ມື້ນີ້ມາສຳຜັດຮ້ານອາຫານຢູ່ແຖວໆທາດດຳ. ມາເດີ ມາເດີພີ່ນ້ອງ ໃຜຢູ່ມໍ່ຢູ່ໃກ້ຕາມມາເດີ. ຢູ່ແຖວໆພີ້ລະ ທາດດຳ ທາດດຳ. ຮ່ວງກິມ ເຊິ່ງມີຄົນເຮົາມາເຮັດວຽກຢູ່ນີ້ ທຳງານເຮັດວຽກຢູ່ນີ້ ເປັນແມເນເຈີກໍວ່າແມ່ນເນາະ ເປັນຜູ້ຈັດການຮ້ານອາຫານຢູ່ນີ້. ເພາະສະນັ້ນແລ້ວຈັ່ງວ່າມາມື້ນີ້ ນີ້ມາສຳຜັດເບິ່ງສີໄມ້ລາຍມືເພິ່ນກ່ອນ. ອ່ະ ໄປນຳກັນ ຍັງເປີດຢູ່ຕາມເຄີຍ. ການເປີດຂອງເພິ່ນດຽວນີ້ ປັດຈຸບັນນີ້ກໍແມ່ນເພິ່ນເປີດຕ້ອນຮັບຊື່ໆດອກ. ຖືວ່າພວກເຮົາເອງກໍຖືວ່າເປັນແຂກພິເສດໜ້ອຍໜຶ່ງ. ຄວາມຈິງເພິ່ນປິດພໍແຮງແລ້ວລະເນາະ ແຕ່ມີເຄື່ອງກິນເຄື່ອງດື່ມ ໂອ້ຍ ຄົບຖ້ວນບໍລິບູນ. ມັກປະເພດໃດເນາະ? ນີ້ເດ້ ມາຮອດແລ້ວ. ໂອ້ ໂຖງຫຼູຫຼາສົມຄວນເດ້ ແນ່ ຫຼູຫຼາໂອ້ໂຖງ. ແຕ່ວ່າເວລານີ້ເພິ່ນປິດແລ້ວພີ່ນ້ອງ ແຕ່ວ່າເພິ່ນກຳລັງຊິປິດຮ້ານແຫຼະ. ເປີດໄວ້ກໍບໍ່ພຽງແຕ່ວ່າເປີດຮັບແຂກພິເສດຊື່ໆດອກ ວ່າຊັ້ນຊະ. ສະບາຍດີ ຢູທູບເບີເດີ ຢູທູບເບີ ໄປໃສກໍເກັບພາບເກັບຮູບໄປໃຫ້ພີ່ໃຫ້ນ້ອງ ໃຫ້ FC ເບິ່ງນຳ ໃຫ້ຮູ້ຈັກນຳ ເຫັນນຳກັນນະ. ໜຶ່ງໃນຈຳນວນແມເນເຈີ ຫຼືວ່າຜູ້ຈັດການ. ເອົາ ມາສຳຜັດ. ວັນນີ້ຊິສາທິດ ລົງໄປແລ້ວສອງຄຳສາມຄຳແລ້ວ ຄຳອັນນີ້ຄຳທີສາມທີສີ່ແລ້ວ ໄປຈັກໃນລາວໆນັ້ນລະ ສາທິດໃຫ້ເບິ່ງກັນໄປເລີຍ. ຢູ່ໃນນີ້ຈະມີເນື້ອໝູແດ່ ແລ້ວກໍມີຜັກກາດ ຜັກກາດຂາວຍໍເນາະ ນ້ຳແຈ່ວ ຈ້ຳລົງໄປເນາະ. ເຕີມລົງໄປດ້ວຍເຫັດ. ເນາະ ແຈ່ວພີ່ນ້ອງ ຂຶ້ນກັບນ້ຳແຈ່ວ ນ້ຳຕົ້ມນ້ຳແກງ ເພິ່ນເປັນຜູ້ປຸງໃຫ້ ແຕ່ວ່າທຸກຢ່າງກົມກ່ອມໄປໝົດເລີຍນະ. ຂໍແນະນຳເດີ ມາແຖວນີ້ ມາແຖວທາດດຳນີ້ ແຖວເຂດ ຮ້ານຈຸມເອັມຟູດ ຮ້ານເອັມຟູດ ຮ້ານເອັມຟູດ ໂນ ບໍ່ແມ່ນ ເອັມຟູດວ່າຊື່ຮ້ານນະ ຮ້ານ ແມ່ນ ຮ້ານເອັມຟູດ ເອັມຟູດ ເອັມຟູດ ແມ່ນ ຕົວເອັມ ເອັມ ຟູດ ແປວ່າຟູດ ຟູດຕີນ ຟູດ ຟູດຕີນ ບໍ່ຍາວ ຟູດ ຟູດ ຄັນຟູດແລ້ວມັນຕີນ ໂອເຄ ແນະນຳເລີຍເນາະ. ອາຫານແຊບບໍ່? ເພາະວ່າເປັນພຣີເຊັນເຕີມື້ນີ້ ເປັນພຣີເຊັນເຕີໃຫ້ ແບບວ່າຊ່ວຍໂປຣໂມດເນາະ. ສຸດຍອດ ບອກຄວາມດຽວໄດ້ວ່າສຸດຍອດເລີຍ. ອ່ະ ຕໍ່ໄປຄ່ອຍວ່າກັນໃໝ່ບັດນີ້ ແບບຊວກມວຍແລ້ວກັນບັດນີ້ເດີ. ເຊື່ອແບບຊວກມວຍເບິ່ງໜ້າໃຜລະບັດນີ້. ໂອເຄບໍ່? ເອົາໄປກ່ອນ.